ສະບາຍດີເນາະ ມື້ນີ້ຂ້ອຍມາທ່ຽວວັດປ່າວັນພູຂໍ້ ຢູ່ແຖວຫຼັກ 35 ພີ້ເນາະ. ເຊິ່ງວັດນີ້ກໍມີຄວາມສະຫງົບສຸກຫຼາຍ ສຽງນົກສຽງກາ ແຕ່ວ່າກໍມີຂໍ້ຫ້າມຢ່າງໜຶ່ງ ເວລາເຂົ້າມານີ້ຕ້ອງປົດເກີບເນາະ. ວັດໃນນີ້ ແຕ່ລອນ ສອງ ໜຶ່ງ ສອງ ສາມ ແຄັບ. ໂອ້ໂຫຍ ແອວມັນຄົດໂພດ ເອົາວ່າ ໂອ້ ທຳມະຊາດນີ້ງົດງາມເນາະ ເປັນບ່ອນທີ່ມີຄວາມສະຫງົບສຸກຫຼາຍ ສຽງນົກສຽງກາຄືວ່າແຫຼະ ມີພະພຸດທະຮູບ ມີບ່ອນເຂົາໃສ່ປະກອບພິທີກຳທາງສາສະໜາ. ດຽວຊິພາເລາະທົ່ວໆ. ສະບາຍດີ ສາຍຄຳເດີ ມື້ນີ້ຊິພາທ່ຽວວັດປ່າວັນພູຂໍ້ ຢູ່ແຖວຫຼັກ 35 ເຊິ່ງວັດນີ້ກໍມີຄວາມສະຫງົບສຸກຫຼາຍ ເພາະວ່າຄວາມງຽບສະຫງັດ ມີສຽງນົກສຽງກາຕະພຶດຕະພືເນາະ ສວຍງາມວັດ. ດຽວຊິລອງພາທ່ຽວ ຕາມມາເລີຍ. ໂອ້ ມີຄົບເນາະ ໜໍ່ໝອກໜໍ່ໄມ້ ຜູ້ໃດຢາກມາຫາໄປແກງ ເຊີນ. ອັນວ່າເຈົ້າຍັກຍັງຮູ້ຈັກຮັກສາວັດ ເມື່ອທ່ານເຂົ້າມາແລ້ວ ຄວນຮັບເຄົາລົບນົບໄຫວ້ ເຄົາລົບນົບໄຫວ້. ເອົາ ເຂົ້າມາເຄົາລົບນົບໄຫວ້ມາຈັກບາດ ພູມ. ທີມງານກໍມີແຕ່ຜູ້ຈົບໆງາມໆນະ. ອັນວ່າເຈົ້າຍັກຍັງຮູ້ຈັກຮັກສາວັດ ເມື່ອທ່ານເຂົ້າມາວັດແລ້ວ ຄວນເຄົາລົບນົບໄຫວ້ ເພິ່ນວ່ານະ. ນີ້ກໍແມ່ນວັດຍັກເຝົ້າວັດ. ອັນນີ້ກໍແມ່ນບ່ອນພະຍານາກຫຼິ້ນນ້ຳ. ເນາະ ໃສ່ຊຸດງົດງາມ. ມີສາລາກາງນ້ຳອີກເນາະ. ນີ້ກະເປັນວັດທີ່ມີຄວາມກວ້າງພໍສົມຄວນ ເຊິ່ງກະຢູ່ປະມານຈັກ ເນື້ອທີ່ປະມານ 1 ກິໂລໜ້າຈະໄດ້ ຕາມທີ່ແນມເຫັນ, ແຕ່ວ່າຢູ່ພາກສ່ວນອື່ນກໍໜ້າຈະກວ້າງກວ່ານີ້ເນາະ. ໃຫ້ກັບທ່ຽວ ບ່ອນພະຍານາກຂຶ້ນມາຈາກນ້ຳ. ມື້ນີ້ກະມານຳກັນຢູ່ສີ່ຄົນເນາະ ສະຫາຍກະ ອັນນີ້ກະທ້າວໂບ້ເນາະ. ມາເດີ ມາເດີ ມາຫຼິ້ນວັດປ່າເດີ. ອັນນີ້ແມ່ນອາຊີເນາະ. ສະບາຍດີ. ອັນນີ້ແມ່ນພູມສະຫວັນເນາະ. ຈັບໃຫ້ຂ້າພະເຈົ້າເດີ ຂ້າພະເຈົ້າກໍຢາກແນະນຳໂຕ. ອັນນີ້ກະບາງກອກ ອັນນີ້ກະຂ້າພະເຈົ້າເອງເນາະ. ຫຼໍ່ໆເນາະ. ມາແມ. ໂອ້ໂຫ ອັນນີ້ຖືວ່າ ໂອ້ ເປັນປ່າທີ່ຖືວ່າສົມບູນພໍສົມຄວນເນາະ. ອາກາດຮ້ອນ ແຕ່ວ່າເຂົ້າມາຢູ່ນີ້ຮູ້ສຶກວ່າມັນເຢັນຫຼາຍ. ອ້າວ ຕອນນີ້ຄືວ່າຮູ້ສຶກວ່າຢູ່ຕໍ່ໜ້ານີ້ເປັນ ເຂົາເອີ້ນວ່າເປດເນາະ ເປັນບ່ອນ ເປັນເປດ ເປັນສັດນະລົກ ບໍ່ແມ່ນເນາະ ເປັນອະສຸລະກາຍ ທີ່ວ່າຖ້າຫາກທຳຄວາມຊົ່ວແລ້ວຈະໄດ້ກາຍເປັນເປດຕາມຄວາມເຊື່ອເພິ່ນນະ. ນີ້ເນາະ. ບໍ່ຈັບໃຫ້ໄດ້ບໍ່? ອັນນີ້ກະພະຍາງູເຫົ່າ ເລື່ອງນາຄີ. ນາຄີນີ້ກໍຍາວພໍສົມຄວນເນາະ. ເອົາ ຖ່າຍຊິ. ເຈົ້າເປດຜູ້ໜ້າສົງສານ ປາກທໍ່ຮູເຂັມ ຮ່າງຈ່ອຍຜອມ ຫິວກະຫາຍ ດູດກິນນ້ຳເນົ່າ. ອໍ. ຊິພາເດີນທາງຕໍ່ເນາະ ວ່າທາງໃນປ່າມີຫຍັງ. ສ່ວນຫຼາຍຢູ່ໃນປ່າຊິມີແຕ່ປ່າໄມ້ ເຂົາເອີ້ນໄມ້ຫຍັງກໍ ໄມ້ໄຜ່ບານບໍ່ນີ້? ໜ້າຈະແມ່ນໄມ້ໄຜ່ບານນະນີ້. ໂອ້ ຄືປ່າໄມ້ໄຜ່ບານເຕັມເນາະ ງຽບສະຫງັດ. ໂຊກດີແຕ່ເພິ່ນບໍ່ຫ້າມຖ່າຍຮູບເນາະ ເຮົາສາມາດເຜີຍແຜ່ສະຖານທີ່ນີ້ໄດ້. ໂອເຄ ປອດໄພ. ອໍ ອັນນີ້ແມ່ນຜີປອບເດ້ນີ້ ນີ້. ໂອ້ ໜ້າຈະແມ່ນປອບ ຜີປອບອັນນີ້. ໂອ້ ອັນຕະລາຍ ອັນຕະລາຍ ມີທຸກຢ່າງເລີຍເນາະ. ໂອ້ ເປັນສະຖານທີ່ໜຶ່ງທີ່ມີ ຖືວ່າຄົບຖ້ວນເຕັມຮູບແບບເນາະ ມີສິ່ງໜ້າຕື່ນຕາຕື່ນໃຈຫຼາຍຢ່າງ. ໂອ້ ອັນນີ້ມັນເຂົາວ່າ ຄົນທີ່ຫຼິ້ນຊູເມຍທ່ານເນາະ ຕາຍໄປຈະໄດ້ປີນຕົ້ນງິ້ວ ຕົ້ນງິ້ວນ້ຳເນາະ ແບບຕົກນະລົກ ມີໝາໄລ່ກັດ ຄົນທີ່ຫຼິ້ນຊູເມຍທ່ານ ເຂົາວ່າ ລະວັງໄວ້ເດີພີ່ນ້ອງເດີ. ອັນນີ້ແມ່ນຄົນທີ່ດື່ມເຫຼົ້າເມົາສຸລາເນາະ ນີ້ເນາະ ເຂົາຈະເທນ້ຳກົດໃສ່ປາກ. ອໍ ໂອ້ ກະທ່ອມນີ້ງາມເດ້. ຮູບນີ້ແມ່ນໝາຍເຖິງຄົນທີ່ຂ້າສັດຕັດຊີວິດເນາະ ຂ້າພາກຊີວິດຜູ້ອື່ນ ບຽດບຽນສັດ ຕາຍໄປຈະໄດ້ຖືກທໍລະມານໂດຍການຕັດລີ້ນ ເອີຍ ຕັດລີ້ນນີ້ ຕັດລີ້ນບໍ່ນີ້? ອໍ ຕັດລີ້ນນີ້ເວົ້າຂີ້ຕົວະນີ້. ອັນນີ້ມັນເປັນການເວົ້າຜິດເນາະ ກີ້ໜຶ່ງນີ້ ເປັນການເວົ້າຕົວະເວົ້າຫຍັງນະ ດ່າຜູ້ອື່ນຈັ່ງຊີ້ເນາະ ຕາຍໄປຈະຖືກຕັດລີ້ນ. ອໍ ອັນນີ້ມັນສົງໄສໂລງສົບເຈົ້າຂອງສະຖານທີ່ນີ້. ອັນນີ້ແມ່ນຄົນທີ່ຂ້າສັດຕັດຊີວິດເນາະ ຖືກຕາຍໄປຈະມີໂຕເປັນຄົນ ຫົວເປັນສັດ ແລະ ຈະຖືກຂ້າຕາມໆກັນໄປ. ຄົນທີ່ຂ້າສັດຕັດຊີວິດ ອັນນີ້ກະລະວັງໄວ້ພີ່ນ້ອງເອີຍ. ທາງລົງ ອໍ ເກຍທາງລົງ. ອັນນີ້ແມ່ນຫຍັງວະ? ບໍ່ເຂົ້າໃຈເວີຍ ບໍ່ເຄີຍເຫັນ. ຖືວ່າໄປທ່ຽວເກືອບທົ່ວແລ້ວເນາະ ຊິເດີນທາງກັບແລ້ວຕອນນີ້. ເມື່ອກີ້ນີ້ນະ ຜູ້ສາວຂູດເລກ. ອັນນີ້ແມ່ນຫຍັງວະ? ແລ້ວຈັ່ງອ່ານ ມີເວລາຈັ່ງອ່ານຄລິບ. ໂອເຄ ອໍ ເມື່ອກີ້ນີ້ຕອນຍ່າງມາລືມມາເຊັນນີ້ເນາະ. ດຽວຊິໄປແບບໄວໆ ເທີນໄດ້ມາແລ້ວຢາກໄປໃຫ້ທົ່ວເນາະ. ອັນນີ້ແມ່ນພະພຸດທະເຈົ້າ ອັນນີ້ແມ່ນອົງຄຸລິມານ ອົງຄຸລິມານ ຜູ້ທີ່ຂ້າຄົນເອົານິ້ວເນາະ ນິ້ວໂປ້. ຕອນນີ້ເພິ່ນກຳລັງໄລ່ຂ້າພຸດທະເຈົ້າ ແຕ່ວ່າແລ່ນບໍ່ທັນ. ອັນນີ້ແມ່ນແມ່ຂອງອົງຄຸລິມານ ທີ່ວ່າອົງຄຸລິມານຈະຂ້າ ແຕ່ວ່າພະພຸດທະເຈົ້າເຂົ້າໄປຊ່ວຍແທນເນາະ. ນີ້ກະຂໍເຂົ້າມາແປັບໜຶ່ງເດີ. ໝົດເທົ່ານີ້ແລ້ວເນາະ ກັບຄືນກະ ເພາະວ່າມັນໄປຕໍ່ກະຄືຊິບໍ່ມີຫຍັງຫຼາຍ. ອັນນີ້ກະຖືວ່າສິ້ນສຸດເນາະ ການພາເລາະທ່ຽວວັດປ່າວັນຜາຂໍ້ ແຖວຫຼັກ 35 ເນາະ ທາງໄປແກ້ງກອກ. ຄັນຜູ້ໃດມາແຖວນີ້ກະເຊີນມາແວ່ໄດ້ເນາະ. ນີ້ ສິ້ນສຸດ ຂໍຂອບໃຈ. ວ້າ.